ສະບາຍດີເນາະທຸກຄົນເນາະ, ສຳລັບຄລິບນີ້ແມ່ນຂ້ອຍຈະມາເທຣດດ້ວຍການນຳໃຊ້ເປີເຊັນໂຕນີ້ເນາະ ໃຫ້ຫຼາຍໆຄົນໄດ້ເບິ່ງເນາະ. ເປີເຊັນໂຕນີ້ເນາະ ເບື້ອງໃດທີ່ມັນໜ້ອຍແມ່ນຂ້ອຍຈະໄປເບື້ອງນັ້ນກ່ອນເນາະ. ງົບ 2 ຫຼຽນເນາະ, ໂຕນີ້ເບື້ອງຊື້ໜ້ອຍເນາະ ເຮົາຈະຊື້ຂຶ້ນບາດໜຶ່ງເນາະ ຕາມຊື້ ເບິ່ງວ່າຈະສາມາດຂຶ້ນໄປໄດ້ບໍ່ເນາະ ໃຫ້ຕິດຕາມເບິ່ງນຳກັນເນາະ. ເບື້ອງໃດທີ່ມັນໜ້ອຍແມ່ນເຮົາຈະໄປເບື້ອງນັ້ນເນາະ. ອັນນີ້ຄືຫຼັກການທີ່ຂ້ອຍໃຊ້ເທຣດທອງຄຳປັດຈຸບັນນີ້ເນາະ ຖືວ່າໄດ້ຜົນເນາະ. ເບິ່ງວ່າຈະຂຶ້ນໄດ້ບໍ່ເນາະ ຕິດຕາມເບິ່ງ. ຂ້ອຍເຊື່ອໝັ້ນວ່າມັນຈະຂຶ້ນໄປເປັນຂຽວເນາະ. ອັນນີ້ແມ່ນເທັກນິກທີ່ຂ້ອຍໃຊ້ປັດຈຸບັນເນາະ ເບິ່ງວ່າຈະວິນບໍ່. ສີ່ ສາມ ສອງ ໜຶ່ງ ວິນ. ວິນໄປງາມໆເນາະທຸກຄົນເນາະ. ກຽມເບິ່ງອໍເດີຕໍ່ໄປເດີທຸກຄົນ, ເຮົາຈະໄປທັງໝົດເລີຍເນາະ ເພາະວ່າງົບເຮົາມີແຕ່ 2 ຫຼຽນເນາະ. ເຮົາຈະເທຣດໂດຍການນຳໃຊ້ເທັກນິກໂຕນີ້ເນາະ ເບິ່ງວ່າຈະໄດ້ຜົນບໍ່ເນາະ. ທຸກຄົນເຫັນບໍ່? ເບື້ອງໃດທີ່ມັນຫຼາຍ ເບື້ອງໃດທີ່ມັນໜ້ອຍ ເຮົາຈະໄປເບື້ອງນັ້ນເນາະ. ໄປທັງໝົດເລີຍ. ເບື້ອງຊື້ໜ້ອຍເນາະທຸກຄົນເນາະ, ສັງເກດເບິ່ງເນາະ ເບິ່ງຕອນປະມານ 2-3 ວິເນາະ. ໂອເຄ ຊື້ບາດໜຶ່ງເນາະ, ເບື້ອງຊື້ໜ້ອຍເນາະ ເມື່ອກີ້ເນາະ ຕາມຊື້ຂຶ້ນບາດໜຶ່ງ. ເບິ່ງວ່າຈະສາມາດຂຶ້ນໄດ້ບໍ່ເນາະ ໃຫ້ຕິດຕາມເບິ່ງເນາະ. ເຊື່ອໝັ້ນວ່າຈະຂຶ້ນໄດ້ເນາະ, ເບິ່ງວ່າຈະຂຶ້ນໄດ້ບໍ່ ວິສຸດທ້າຍ. ມາລຸ້ນໄປນຳກັນເນາະທຸກຄົນເນາະ ເບິ່ງວ່າຈະຂຶ້ນໄດ້ບໍ່. ເຊື່ອໝັ້ນວ່າຈະຂຶ້ນໄດ້ເນາະ. ວິນງາມໆເນາະທຸກຄົນເນາະ, ວິນງາມໆ. ອັນນີ້ເປັນເທັກນິກຂອງຂ້ອຍເນາະ, ສຳລັບຜູ້ໃດທີ່ຕ້ອງການຢາກໃຊ້ແມ່ນກໍສາມາດນຳໄປໃຊ້ໄດ້ເນາະ, ສາມາດນຳໄປໃຊ້ໄດ້. ຄລິບນີ້ບໍ່ໄດ້ແນະນຳ ບໍ່ໄດ້ຊັກຊວນເນາະ, ຂ້ອຍມີຫຼາຍເທັກນິກເນາະ, ຂ້ອຍຈະມາແບ່ງປັນເທື່ອລະເທັກນິກລົງໃນຕິກຕັອກເນາະ ເພື່ອໃຫ້ຫຼາຍໆຄົນທີ່ຕິດຕາມໄດ້ເຫັນເນາະ ສາມາດນຳໄປປັບໃຊ້ສ້າງກຳໄລໄດ້ເລີຍ. ອໍເດີນີ້ເນາະ ເບື້ອງຊື້ໜ້ອຍເນາະທຸກຄົນເນາະ, ເຮົາຈະຕາມຊື້ອີກບາດໜຶ່ງ, ຕາມຊື້ອີກບາດໜຶ່ງ. ຕອນເວລາໃກ້ຈະໝົດເນາະ ມັນເທົ່າທຽມກັນເນາະ, ມັນຫຼຸດລື່ນກັນໜ້ອຍໜຶ່ງເນາະ ລະຫວ່າງ 51 ກັບ 50 ເຮົາກໍເລີຍເລືອກທີ່ຈະອອກໃນເບື້ອງທີ່ມັນໜ້ອຍ. ເບິ່ງວ່າຈະຂຶ້ນໄດ້ບໍ່ເນາະ. ຖ້າວ່າຜູ້ໃດທີ່ລໍຖ້າໃຫ້ມັນຫຼຸດລື່ນກັນຫຼາຍ ແລ້ວຈຶ່ງສາມາດເທຣດອອກອໍເດີໄດ້ເນາະ. ເບິ່ງວ່າອໍເດີນີ້ຈະສາມາດຂຶ້ນໄດ້ບໍ່. ອັນນີ້ບໍ່ໄດ້ຕັດ ບໍ່ໄດ້ຕໍ່ເນາະ, ຄລິບສົດໆໃຫ້ຫຼາຍຄົນໄດ້ເບິ່ງເນາະ. ຄລິບນີ້ ອໍເດີນີ້ຂຶ້ນບໍ່ໄດ້ເດີທຸກຄົນ. ອັນນີ້ຄືປະຫວັດການເທຣດເນາະ, ປະຫວັດການເທຣດ. ເມື່ອກີ້ນີ້ມັນຂຶ້ນບໍ່ໄດ້ເນາະທຸກຄົນເນາະ, ຖືວ່າໄດ້ກຳໄລເນາະ, ໄດ້ກຳໄລ ຖືວ່າໄດ້ກຳໄລຢູ່ເນາະ. ເມື່ອກີ້ເຮົາງົບມາ 2 ຫຼຽນເນາະ, ປັນຂຶ້ນໄດ້ປະມານສອງສາມໄມ້ເນາະ, ກໍຖືວ່າມີກຳໄລເນາະທຸກຄົນເນາະ. ອັນນີ້ບໍ່ໄດ້ໄປຕໍ່ນະ, ໃຫ້ທຸກຄົນນຳໄປສ້າງກຳໄລດ້ວຍຕົນເອງເນາະ. ເຮົາຈະໄດ້ຢຸດໄວ້ສ່ຳນີ້ກ່ອນ.